ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ພໍ້ກັນຄືເກົ່າເນາະ ຕອນເຊົ້າ. ມື້ນີ້ກໍກ່ຽວເຂົ້າ ລໍລົດນວດເຂົ້າ ເຂົາບໍ່ມາຈັກເທື່ອ. ມັນຕາຍ ເຂົາຍັງໄປຊື້ອາໄຫຼ່ຢູ່ ເລີຍມາກ່ຽວເຂົ້າຕໍ່ອີກພີ່ນ້ອງ. ເຈາະເຂົ້າມາແລ້ວລະ ໃກ້ຊິແລ້ວລະ ເຈາະເຂົ້າມາ ເຈາະເຂົ້າມາແລ້ວພີ່ນ້ອງເອີຍ. ຍັງເຫຼືອບໍ່ຫຼາຍປານໃດ ຄັນມັນສຸກກໍແລ້ວແລ້ວລະ ແຕ່ວ່າມັນບໍ່ທັນສຸກ. ພໍໄດ້ເລັມພີ່ນ້ອງ ມັນບໍ່ງາມປານໃດດອກ ພໍໄດ້ເລັມຢູ່. ເອົາກ່ຽວມາຢູ່ເລີຍ. ເຂົ້ານີ້ບໍ່ຈັກວ່າສາຍພັນອີ່ຫຍັງບໍ່ຮູ້ຈັກ ເອົາມານຳພໍ່ນ້ອງມອດ. ເອົາກ່ຽວໃຫ້ພໍ່ດາວໄດ້ປະ ດຽວພໍ່ດາວກ່ຽວຖ້າໄວ້ ຄ່ອຍໄປກໍໄດ້. ພໍໄດ້ເລັມຢູ່ພີ່ນ້ອງເອີຍ ກໍເປັນຫ່ວງຂອງມັນຢູ່ນັ້ນແຫຼະ. ບໍ່ໄດ້ອັນນັ້ນ ມັນກໍຫ່ວງ ມັນກໍພໍມີຫ່ວງພໍຫຍັງຢູ່. ຊິບໍ່ໄດ້ບໍ່ ເບິດໄຮ່ນີ້ສອບໜຶ່ງ. ເອີ ໄດ້ຢູ່ດອກ ສອບໜຶ່ງພີ່ນ້ອງເອີຍ. ເອົາ ພໍ່ດາວຢືມກ່ອນກ່ຽວນະ. ຫົວນີ້ກໍຕາເປ້ນີ້ແຫຼະກ່ຽວນະ. ເອົາໂຕຂາວໆເດີ ເອົາໂຕຂາວໆເດີ. ກ່ຽວເອົາ. ສຸກເບິດໄຮ່ຢູ່ນີ້. ຮະ? ບໍ່. ສຸກເບິດແລ້ວ. ບໍ່ສຸກບໍ່ຕິ. ພຸ້ນ ແຈພຸ້ນກໍສຸກພຸ້ນ. ແຈພຸ້ນ ມັນຕິດຜາກ ມາງານທີຫຼັງ ທີຫຼັງ ມັນສຸກກໍກ່ຽວເອົາ. ກ່ຽວໄປເບິດແລ້ວເປັນໃດ? ຫຶ? ເບິດແລ້ວບໍ່? ພໍກະເທີນນະ ມັນກະສຸກກວ່າຊ່ຳນີ້ນະ. ດຽວກະກັບມາອີກ. ເຮີ້ຍ ກ່ຽວໄປໂລດ ບໍ່ຕ້ອງຈົ່ງມັນທາງນັ້ນ ມັນສຸກເບິດແລ້ວແຫຼະ. ໂອ້ຍ ມັນບໍ່ສຸກໃຊ່ ດອນສອງດອນນີ້ ໄກ່ມັນກະສຸກເບິດແຫຼະ. ໃບມັນກະຈົນນັ້ນ ໃບວີມັນຈົນເຫຼືອງຈົນຫຍັງເບິດລະ. ກ່ຽວນຳກັນພີ່ນ້ອງເອີຍ ມັນແລ້ວໄປຊະ. ໄຮ່ນີ້ ໄຮ່ນີ້ໄດ້ເຂົ້າມາແຕ່ ໄດ້ແນວມາແຕ່ນຳພໍ່ນ້ອງມອດ. ສະບາຍດີເດີ ກ່ຽວເຂົ້ານຳກັນ. ມັນກະໜັກຂອງມັນຢູ່. ນ້ຳແຫ້ງບໍ່ໄຮ່ນີ້? ນ້ຳແຫ້ງເບິດແລ້ວບໍ່? ໄຮ່ນ້ຳເຮົານີ້. ມີກົບມານັ່ງຊາເບິ່ງບໍ່? ຕ້ອງເລືອກເດີ ເອົາເບິດໂລດ ບໍ່ຕ້ອງເລືອກ. ຢ້ານພາຍຸມາພີ່ນ້ອງ ວັນທີ 23 ຫາ 26 ເລີຍກ່ຽວເປັນກຳໄວ້. ພາຍຸມາແລ້ວມັນຈະຫຍຸ້ງອີກ. ບໍ່ໄດ້ສອງສອບ ເພິ່ນບໍ່ ຫ່ວງມັນກະມີ ຫ່ວງກະມີຢູ່ດອກ ເບິ່ງ ເຈົ້າວ່າໃສ່ປຸ໋ຍຊິເວົ້າບໍ່ ໃສ່ຢູ່ສາມເລາະປຸ໋ຍ ເຂົ້າຕິດຂາເລີຍ ເຂົ້າຕິດຫຍ້າຕິດເພຍ ເອົາປຸ໋ຍເອີຍ ມັນຊິໄດ້ລູກຈັກໂຕຫະ ຄືຕຸ້ຍແທ້ ບໍ່ ຄືຕຸ້ຍແທ້ປຸ້ຍ ເອົາລູກຈັກໂຕ ເອີຍ ເບິ່ງດູ ລຸຍໆຢູ່ປ້າລຸງ ໂອ້ ແຕ່ວ່າລູກກໍມີຄົນຈອງໄວ້ເບິດແລ້ວລະ ໄດ້ຜູ້ລະສອງ ຜູ້ລະສາມ ຜູ້ລະສອງກໍມີ ຄັນໄດ້ຫ້າກໍຖືວ່າເບິດນະ ໄດ້ຫົກກໍເບິດ ບໍ່ເຫຼືອ. ຖ້າເຫັນແມ່ເປັນຕາແພງບໍ່? ກ່ຽວເຂົ້າໄດ້ຕໍ່ຢູ່ຫວາ? ໄປແມ່ນະ ສາດໄປນຳບໍ່? ນຳຊະວະ ເພິ່ນເອົາເງິນໄປ ເພິ່ນເວົ້າວ່າຊິກ່ຽວຈົນແລ້ວ. ເອົາ ກ່ຽວເຂົ້າຈົນແລ້ວ ຕາມເວົ້າຫັ້ນແຫຼະ. ເອົາເຂົ້າ ເອົາບໍ່? ເອົາແລ້ວເອົາມາ. ເອົາບໍ່? ເອົາຢູ່ຕິເນາະ. ລົມໜາວແຕ່ເຊົ້າເລີຍເນາະ. ໄປສົ່ງສີ່ໂຕ ໄປສົ່ງສີ່ໂຕ. ໂພດແທ້ເນີຍ ມາຈະສົ່ງສີ່ໂຕ ປ້າ ຄືບໍ່ໃສ່ມັນຫ້າຫົກພຸ້ນ ຮະ? ໄດ້ໄມ້ໃສ? ເຮົາໄດ້ເຫັດໄຂ່ ມັນຄັນບໍ່ລູກໂຕຈິງ ມັນຄັນບໍ່? ໄປ ພາໄປ. ພາໄປພາມານີ້ຈະກອດໃຫຍ່ໄດ໋ ພາໄປໄດ້ພໍ່ໃຫຍ່ ເອົາຊິແລ້ວປະເດີ ເອົາເງິນມາຄືນໃຫ້ ໃຫ້ເອົາໄປ ເຈົ້າຈະຈ່າຍໃຫ້ເຮົາບໍ່? ລົດປັ່ນມາມື້ໃດແຫຼະ ຫາຊື້ອາຫຼອກອາໄຫຼ່ຢູ່ ໂອ້ຍ ຈັກຍາມໃດ ມື້ໃດບໍ່? ຊິມາມື້ໃດລົດປັ່ນຍັງບໍ່ຮູ້. ລົດປັ່ນຄັນໃໝ່ຕິ? ນີ້ຕິດເຂົາໄວ້ເລີຍ ຕິດເຂົາໄວ້ກໍເອົາຄັນເກົ່າເນາະ. ນົມມັນກໍຄັກກວ່ານາຍ. ມັນເຂົ້າຢູ່. ມີນ້ຳໄດ້ເທົ່ານີ້. ຫຶ? ມີນ້ຳໄດ້. ມີປາຢູ່. ໂອ້ ໃສ່ເບັດກົບຮຽບຮ້ອຍແລ້ວ ໃຫ້ມີນ້ຳຖືກເດ້. ກົບຫຼາຍຢູ່ເດ້. ກໍງາມຂອງມັນຢູ່ ຮວງມັນຕຸກໆໂຕນຢູ່. ຄິດວ່າຊິບໍ່ໄດ້ກ່ຽວພຸ້ນແຫຼະ. ທ່ຽວມາຈອບມາຫວ່ານປຸຍ ແລ້ວກໍມາສີດຢາ ສີດອັນປຸຍໝາກມັນຢູ່. ຊິເປັນນ້ຳຢາສີດແດ່ແຫຼະ ມັນຮວງມັນຈັ່ງຕົງໆນະ. ຊຸບເປີໝາກດົກ. ສີດແລ້ວສີດອີກຢູ່. ສີດບໍ່ເຖິງກໍສີດອີກ. ສີດບໍ່ເຖິງເລີຍສີດອີກ. ເມື່ອຊື້ກ່ຽວໃໝ່ບໍ່ ມາຈັ່ງເຂົ້າ. ກ່ຽວເກົ່ານີ້ແຫຼະ. ບໍ່ແນ່ໃຈ. ຫຶ? ຕັດໄດ້ໃສ? ຕັດໃຫ້ໃກ້ໆຖຽງ. ຖ້າເຮົາຕັດໄດ້ກໍຕັດ ເພາະວ່າຕັດບໍ່ໄດ້. ເຈົ້າເຄື່ອງບໍ່ຖັງຄາເຈົ້າບໍ່? ຮະ? ສັ້ນໜຶ່ງ ຖັງຫຍັງຄືເປັນສັ້ນ ໃຫຍ່ເຕີບຢູ່ ໄຮ່ນີ້ກໍໄດ້ສອງສອບກໍຖືວ່າໂອເຄ. ບໍ່ວ່າທີ່ໃຫ້ໄປຊິບໍ່ໄດ້ສອງສອບ ຮວງກໍໂຕນໆຢູ່. ໄດ້ສາມສອບ. ເອົາໄວ້ຢູ່ບໍ່ແນວເຂົ້າອັນນີ້ ບໍ່ໄດ້ເຄີຍໃສ່ເດ້. ມັນແນວດຽວກັນຢູ່ກັບເຂົ້າເຮົາ ມັນບໍ່ແມ່ນເດ້ນີ້ ຄົນລະແນວເດ້. ຄົນລະແນວ. ກໍມັນງາມອັນນີ້ ມັນກໍຮວງໄດ້ເລື່ອງຢູ່ເດ້ນີ້. ການພໍ່ນ້ອງມອດຕິດອັນພະຍາດມາເດ້ ຮາກມັນເປັນອັນນັ້ນເດ້ ເປັນໝາກ ຮາກເປັນໝາກ ແລ້ວມັນນານງາມນານໃຫຍ່. ເຂົາເຈົ້າຫວ່ານປຸຍໃສ່ແບບບໍ່ໄດ້ມີນ້ຳເດ້ ເລີຍຮາກມັນເປັນຫູ ເປັນໃນ ເປັນໝາກນັ້ນແຫຼະ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນທຸກໆກຳລັງໃຈເດີ.